ຫັກ ຫັກແລ້ວ ໂອ້ຍເນາະ ເອົາຂຶ້ນມາຕໍ່ເບິ່ງ ນີ້ ຫັກຄົນລະທ່ອນບາດນີ້ ເອົາ ບາດນີ້ ສຸດແລ້ວ ໂອ້ຍ ຍາວເຕີບໜ້ອຍເນາະ ພິລຶກອະລີພຸ ເຫງົາດຽວພີ່ນ້ອງເອີຍ ອັນນັ້ນລະມັນງັດບໍ່ຢາກຂຶ້ນເນາະ 70 ເຊັນພຸ້ນແຫຼະ ໂອ້ຍ ພຸ້ນແລ້ວ 70 80 ພຸ້ນແລ້ວ ລະດັບນີ້ ໄປພີ່ນ້ອງເອີຍ ດຽວຊວນແມ່ໆ FC ໄປເຈາະເບິ່ງທາງນ້ອງທັນວາເພິ່ນກ່ອນເນາະ ເຫັນແມ່ FC ເພິ່ນເມັ້ນ ຄິດຮອດນ້ອງທັນວາເດ້ ບໍ່ເຫັນນ້ອງຫຼ້າໄປຖ່າຍເລີຍ ພີ່ນ້ອງເອີຍເນາະ ສະບາຍດີທັນວາ ເຫັນບໍ່? ສະບາຍດີແມ່ລູກ ສະບາຍດີແມ່ ຂ້ອຍນອນແລ້ວນະວ່າ ນ້ອງແມ່ ປ້າລຸງແມ່ ສະບາຍດີ ແຮງວິດຄີງໃສ່ ໂອ້ ແຮງວິດຄີງໃສ່ ໂອ້ ໂອ້ ໂອ້ຍ ໂອ້ ໂອ້ ບໍ່ສະບາຍດີ ແຮງວິດຄີງໂຊອີກ. ເອົາ ພີ່ນ້ອງເນາະ ໂຕ ບໍ່ໄດ້ພົບພໍ້ກັບທາງນ້ອງຫຼ້າຫຼາຍມື້ພໍສົມຄວນ ພີ່ນ້ອງເອີຍ ມື້ໜຶ່ງສອງມື້ເນາະ ຈັ່ງໃດຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍ ສະບາຍດີແມ່ໆ FC ຄືເກົ່າເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ ພົບພໍ້ກັບທາງນ້ອງຫຼ້າອີກເດີເນາະ ເອົາ ມື້ນີ້ພີ່ນ້ອງເອີຍ ຈັ່ງໃດກໍໄດ້ ເປັນຫວັດພີ່ນ້ອງເອີຍ ຊ່ວງນີ້ເປັນຫວັດເນາະ ເຮັດວຽກໜັກຫຼາຍພີ່ນ້ອງເອີຍ ແຕ່ລະມື້ເນາະ ແລ້ວກະເຮືອນບ່ອນເຮັດແຕ່ລະບ່ອນກະເທຄານຮຽບຮ້ອຍເບິດແລ້ວພີ່ນ້ອງເອີຍ ລໍແມ່ນແຕ່ເຂົາເຈົ້າເອົາດິນມາເຂົ້າ ແລ້ວກະໄປລຸຍຕໍ່ເນາະ ເລີຍມື້ນີ້ຊິຊວນກັນມາ ກົນເບິ່ງມັນກ່ອນພີ່ນ້ອງເອີຍ ໃບມັນກໍຄືຊິບໍ່ມີແລ້ວລະພີ່ນ້ອງເນາະ ແບ້ກິນເບິດແລ້ວ ຍັງເຫຼືອແຕ່ເຫງົ້າມັນວ່າຊັ້ນ ຊິກົນເບິ່ງຫົວມັນຊິໄດ້ບໍ່ໄດ້ກໍໄດ້ພີ່ນ້ອງເອີຍ ກໍກົນໄປຊັ້ນແຫຼະເນາະ ໄປ ຈັ່ງໃດກໍໄດ້ ດຽວເຂົ້າໄປເບິ່ງນຳກັນພີ່ນ້ອງເອີຍ ກໍຄືມື້ນີ້ກໍນ້ອງທັນວາກໍມາເລີຍພີ່ນ້ອງເອີຍ ເພິ່ນຍ້າຍມາຕັ້ງແຕ່ມື້ວານນີ້ພຸ້ນແຫຼະ ນ້ອງທັນວາເພິ່ນຍ້າຍມາຢູ່ເຮືອນນ້ອງຫຼ້າເດ້ພີ່ນ້ອງ ເພາະວ່າສຽງລົດສຽງລາງວ່າຊັ້ນ ຈົນວ່ານອນບໍ່ຫຼັບ ນ້ອງທັນວາໄຫ້ເບິດຄືນເນາະ ແຕ່ລະຄືນພີ່ນ້ອງເອີຍ ທາງແມ່ເລີຍຍ້າຍກັນອອກມາພີ້ເບິດພີ່ນ້ອງເອີຍ ມານອນຢູ່ພີ້ບ່ອນມັນສະຫງົບດີເນາະ ແລ້ວກໍບໍ່ໄດ້ຍິນສຽງລົດປານໃດພີ່ນ້ອງ ເພາະມັນໄກຫົນທາງແດ່ ອີກຢ່າງກໍໄດ້ ໄປ ດຽວໄປເບິ່ງອັນນ້ອງໆເພິ່ນກົນມັນກ່ອນ ຊິມີຫົວຢູ່ບໍ່ພີ່ນ້ອງ ແລ້ວກໍຫຼັງທ້າຍໆຄລິບຊິເຂົ້າໄປຖ່າຍເບິ່ງອັນນ້ອງທັນວາໃຫ້ແມ່ໆ FC ເບິ່ງເນາະ ໄປ ຈັ່ງໃດກໍໄດ້ພີ່ນ້ອງເອີຍ ໄປພີ່ນ້ອງເອີຍເນາະ ເປີດພາບມາກໍໄດ້ ຢູ່ທີ່ນີ້ ໜ້າຄອກແບ້ກໍໄດ້ພີ່ນ້ອງເອີຍ ອັນນີ້ແບ້ກໍໄດ້ຕຽມຢາກລົງເດີເນາະ ແຕ່ກໍຍັງທັນໄດ້ປ່ອຍດອກພີ່ນ້ອງເອີຍ ບໍ່ພາປ່ອຍດອກເນາະ ຢ້ານມັນໄປໄກພີ່ນ້ອງເອີຍ ປ່ອຍແຕ່ເຊົ້າຫຼາຍເນາະ ມັນໄປໄກເດ້ເນາະ ປ່ອຍແຕ່ເຊົ້າຫຼາຍກໍໄດ້ ຈະໄດ້ເປັນຫົວຢູ່ບໍ່ມັນນະ ເອີ ເປັນຢູ່ເນາະ ວ່າ ຄັນໃບມັນບໍ່ຫຼອນຄືຊິໄດ້ຢູ່ດອກເນາະ ໃບມັນຫຼອນເບິດພີ່ນ້ອງເອີຍ ຈັກຜູ້ໃດລັກແບ້ປ່ອຍແບ້ເນາະ ເນາະ ນ້ອງຈ້ອຍ ແຖວນີ້ລະ ບໍ່ມີໃຜດອກ ນ້ອງຈ້ອຍມີແຕ່ວ່າແບ້ຂ້ອຍບໍ່ກິນໃບມັນລາວວ່າ ຄົນນັ່ງພັນລະມັນນີ້ແຫຼະວະ ເຮັດແບ້ກິນ ຢ່າ ຢ່າ ຢ່າເອົາມັນນະ ເອົາໄປໃຫ້ໜູ ໜູບໍ່ມີວຽກນະ ເອີ ພີ່ນ້ອງເອີຍ ໜູບໍ່ມີວຽກອີກ ເອີ ບໍ່ມີວຽກຫຍັງ ມີແຕ່ໃຫ້ໝູໄປເກີ ກໍນັ້ນແຫຼະວຽກມັນ ເປັນຢູ່ ເປັນຢູ່ ພີ່ນ້ອງເອີຍ ງ່າຍຢູ່ນະ ໄຖນາໃຫ້ ໃຜລ້ຽງໜູປະສົງບໍ່? ໃຫຍ່ແລ້ວບໍ່ປະສົງໜູ? ໃຫຍ່ແລ້ວ ໃຫຍ່ແລ້ວໜູປະສົງ ບໍ່? ມັນເຫັນນັ້ນແຫຼະ ມັນໄປແລ້ວ ຍັງໄປແຫຼະ ມັນໄປວ່າລ້ຽງໃຫຍ່ແຫຼະ ຍັງຊິໂອ່ງນະ ມັນມີໂອ່ງ ມີໂອ່ງເກົ່າແລ້ວຢູ່ນີ້ ລົງ ຕ້ອງລົງທຶນເບິດເປັນ ເຮັດກໍ່ເຮືອນໃຫ້ມັນ ເອີ ໃສ່ໂອ່ງແລ້ວບໍ່ໄປ ໃສ່ໂອ່ງແລ້ວຫາຕາໜ່າງເຫຼັກກົບ ບໍ່ ບໍ່ໄປ ໃຫຍ່ລີໜູປະສົງ ກູໄປເບິ່ງມື້ນັ້ນ ປີໜ້າດຳນາເອງບໍ່? ເອີ ປີໜ້າດຳນາເອງ ໄຖນາເອງເລີຍເນາະ ໃຫຍ່ແຫຼະ ເອັດ ອຶບ ເຕີບໜຶ່ງແລ້ວເດ້ ໜູໃຫຍ່ ໂອ້ຍ ອັນງັດພີ່ນ້ອງເອີຍເນາະ ອັນງັດມັນບໍ່ໄດ້ຊື້ວ່າຊັ້ນ ເອີຍ ໄກ່ຊື້ກະເທີນໜ້ອຍດຽວເນາະ ມັນໂຕເອງໜ້ອຍດຽວ ໄປຊື້ ອັນນັ້ນ ແມ່ນຫຍັງນີ້ ບໍ່ ຊື້ເຫຼັກອັນນັ້ນມາ ຮະ ພໍແຕ່ຄ່າ ຄ່າເນາະ ພໍແຕ່ຄ່າເຫຼັກ ຄ່າຂຸດໆ ບໍ່ມີຈັກກີບ ແນ່ມັນແຫຼະ ຄັນຊິຊື້ມີແຕ່ພໍແຕ່ຄ່າເຫຼັກຫັ້ນແຫຼະ. ແນ່ ເຄີຍເອີ້ນລະເປະ ລົງແລ້ວບໍ່? ອ້າວ ເວົ້າ ແລ້ວບໍ່ ພີ່ນ້ອງເອີຍ ຕິດແຫຍາກຄືເປະບໍ່ໄດ້ຈັກໂຕ. ໄປ ທາງພຸ້ນຫວ່ານແຫບໍ່? ເຮັດ ໂອ້ ໂຕ ຫັກເນາະ ຫັກ ຈັກ ຫັກ ບໍ່ ສອງ ສາມ ຫັກສາມ. ດິນມັນແໜ້ນເນາະ ປະສົງເນາະ ຄັນຂຸດກໍຄືຊິ ຄັນງັດກໍຊິບໍ່ຂຶ້ນດອກ ດິນມັນແໜ້ນ ມັນແຈບເດ້ພີ່ນ້ອງ ນຳເອົາ. ໂອ້ ແມ່ທັນວາກໍໄດ້ ມາຂຸດມັນອີກ. ອໍ ນ້ອງວີ ພີ່ນ້ອງເອີຍ ແມ່ໃໝ່ເພິ່ນ ເພິ່ນບໍ່ມີເງິນຊື້ນົມໃຫ້ລູກເພິ່ນວ່າ. ເອີ ເລີຍ ມັນແຫຼະ ລົງມາກົນມັນບາດນີ້ ບໍ່ມີເງິນຊື້ນົມໃຫ້ທັນວາບໍ່? ເອີ ເອີ ເງິນໄປເຮັດງານກໍອອກບໍ່ທັນລະ. ໂອ້ຍ ໝູນບໍ່ທັນເນາະ ອອກບໍ່ທັນແລ້ວ. ມັນໝູນອອກບໍ່ທັນແລ້ວພີ່ນ້ອງເອີຍ ເງິນເຮັດງານກໍໄດ້ ເຮັດບ່ອນໃດກໍເບິດ ຕິດໜີ້ ຕິດໜີ້ ເອົາໄປໃຊ້ ເອົາໄປໃຊ້ໜີ້ເບິດເນາະ ເອົາອອກມາບໍ່ໄດ້ກໍໄດ້. ຫັກ ມີແຕ່ຫັກ ດິນມັນແໜ້ນນະ. ເອີ ຊື່ໆແລ້ວກວດຕົກບໍ່ໄດ້ນຳ ມານຳເດີ. ອ້າວ ພີ່ນ້ອງເອີຍ ດຽວມາເບິ່ງນ້ອງວີກ່ອນເນາະ. ບໍ່ໄດ້ແຂງ ມັນກໍຍັງບຸໄປໄດ້. ທາງທັນວາໄຫ້ໃຫ້ຟັງເບິດຄືນ ພີ່ນ້ອງ ມື້ຄືນນີ້ ລູກບໍ່ໄຫ້ເນາະ. ໂອ້ ມັນໜາວເດ້ຢູ່ພີ້ບັດ. ສຽມອຸດບໍ່? ແມ່ນບໍ່? ໜ້ອຍອຸດ ເອົາສຽມມາພ້ອມໄດ້ ຕຽມມາຂຸດມັນບໍ່? ໂອ້ ປະກາດມື້ຄືນນີ້ ໄປໄດ້ປະກາດໄດ້ເຫັນເມືອ. ມາໜ້ອຍເອີຍ ເອົາຂຸດມັນພີ້. ມື້ອື່ນວັນຈັນເດ້. ເອີ ຢາກໄດ້ເງິນໄປໂຮງຮຽນບໍ່? ມາຮັບຈ້າງຂຸດມັນ. ເອົ້າ ມາຫາຂ້ອຍກໍໄດ້ ຂ້ອຍສອນໃຫ້ດອກ. ແມ່ໄມ້ແສມາພ້ອມ ບໍ່ເປັນແສປອດ. ຕາຄອຍໂລດ ອີກໜ້ອຍຈັ່ງຖືກ. ໂອ້ຍ ເອີ ລອດຂ້າມນັ້ນແຫຼະ ບໍ່ຕ້ອງເຂົ້າກະຢາປະຕູນະ ລອດເຂົ້າ. ເອີ ເປັນເຈັດລະ. ຮະ? 5 ບວກ 3 ເປັນ 7 ນັກຮຽນ ນັກຮຽນໄດ໋. ເອີ ຮຽນຫ້ອງ ປໍຫຍັງ? 5 ບວກ 3 ເປັນ 7. ຮຽນຫ້ອງ ປໍຫຍັງໜ້ອຍ? ບໍ່ໜ້ອຍ ແມ່ນຫຍັງໂຕນີ້? ໂອ້ ມາຫາກັດຕະແຄງກັນບາດນີ້ບໍ່? ອັນດຽວນີ້ລະ ບໍ່ ບໍ່ໜ້ອຍ ແມ່ຄູຍັງສອນເຈົ້າ 5 ບວກ 3 ເປັນ 7 ນະ. ເອີຍ ໂອ້ ເກັ່ງເຕີບ ສະແດງວ່ານີ້ເນາະ. ຢ້ານເດ້ ເພິ່ນຢ້ານ ເພິ່ນຢ້ານໜ້ອຍເດ້. ເພິ່ນເຮົາ ນັ້ນແມ່ນເຈົ້າຈື່ບໍ່? ໃຫຍ່ໜ້ອຍ. ໂອ້ ຈະງາມບໍ່ງາມ ໝາຈົນຢ້ານ. ໝາຢ້ານເດ້ ໝານ້ອຍນີ້ຢ້ານ ເຫົ່າແລ້ວເດ້ນະ. ນຳເດີ ເອີ ເຫັນເລີຍ. ດຶງໄວ້ໜ້ອຍ. ເອົາ ມາຄົນລະຂ້າງກ່ອນ. ມັນຢ້ານ. ໜຶ່ງ ສອງ ເຮັດວຽກ. ຫັກໝົດແລ້ວ. ດິນມັນແໜ້ນເນາະ ມັນບໍ່ຂຶ້ນຊ້ຳ ດຶງ ຄັນງັດກໍຄືຊິຫັກເບິດ ງັດບໍ່ຂຶ້ນຊ້ຳ. ຜຸຍດີ ຜຸຍ ຕາຂີ້ແບ້ ຕາຂີ້ແບ້ ບັດຊິວ່າ. ຂົນມັນລະພີ່ນ້ອງເອີຍ. ແມ່ນໂລເທົ່າໃດ? ມັນ 3000 ປາຍ ຮູ້ຈັກແມ່ນບໍ່? ເຫັນມັນເຂົາເຈົ້າຄືວ່າຂຶ້ນຢູ່ 3700 ເນາະ ພີ່ນ້ອງເອີຍ. ຖືວ່າມັນປີນີ້ສົມຢູ່ປີນີ້. ປີກາຍນີ້ 2000 ປີກາຍໄດ້ 2000 ກີບເນາະ. ຈວດວ່າຈະຫນ້ຽວເຫ່ຍມັນກໍໄດ້. ຢ້ານໜ້ອຍໆ ເມື່ອຍເດ້. ເອົາແລ້ວ ຊ່າງຂຸດໄປດຽວລະເມື່ອຍແລ້ວ ບໍ່ໄດ້ແລ້ວເງິນຊື້ຂະໜົມເນາະມື້ນີ້. ພໍຈັ່ງ 5 ບວກ 3 ເປັນ 7 ນີ້. ໄປຫາຫອຍເດືອ ໄປເມື່ອວານ ບໍ່ພໍຈັກໜ່ວຍເນາະໜ້ອຍ ໄປເມື່ອວານນີ້. ຫັນທາງພຸ້ນກໍມິດຢູ່ເດີພີ່ນ້ອງເດີເນາະ ທາງຜູ້ຊ່ວຍກໍໄດ້ ອັດປະຕູມິດຈັດ ຄົນບໍ່ຢູ່ຈັກ. ຮະ? ໄປເກືອໝາ. ເພິ່ນບໍ່ຢູ່ບໍ່? ອອກໄປນາພຸ້ນ. ເກືອໝາ. ອອກໄປນາພຸ້ນຈັກເນາະ ໄປເກືອໝາ. ສາຍໆພຸ້ນແຫຼະພີ່ນ້ອງເອີຍ ລາວມາກໍໄດ້. ໄອຕິມບໍ່? ໂອ້ ທີ່ເພິ່ນບໍ່? ອ່ອນມື້ນີ້ພໍຂຸດຢູ່ ອ່ອນເບັດ. ເອີ ໂອ້ ທາງພໍ່ກໍໄດ້ ມາກົນມັນພີ່ນ້ອງເອີຍ ພໍໄດ້ເງິນຊື້ນົມໃຫ້ອັນນ້ອງທັນວາເພິ່ນເນາະ. ຂຸດຫຍັງພໍ່ນະ? ຂຸດມັນ. ຂຸດມັນ ໃຊ້ຕົ້ນມັນ. ບໍ່ມີຕົ້ນ ແບ່ຫັກໝົດລະ ມີແຕ່ຫົວມັນເນາະ. ຂ້ອຍບໍ່ໄດ້ສຽບເບິດທາງກ່ອນ ເມື່ອຍເດ້. ເດີ ພໍເລີຍ. ໂອ້ ໄດ້ຫຼາຍໂຕດີນະ. ຍັງ ປາບໍ່? ໄດ້ຈັກໂຕນະ? ສີ່ໂຕ ຫ້າໂຕ ພໍປີ້ງແລ້ວຊະ. ໂອ້ ທາງນັ້ນບໍ່ຫວານ ເຊັນຖ້ວຍແລ້ວເນາະ. ເຊັນແປະ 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 ໄດ້ແຕ່ວ່າເຊັນແປະ. ບໍ່ ລາວລັກຫວ່ານນຳ ມື້ວານມື້ຊືນນີ້ບໍ່ ຈັກລາວຫວ່ານຈັກໄດ້ແລະ ອັນນີ້ບໍ່ໄດ້ເບິ່ງນຳລາວ ຫວ່ານຜູ້ດຽວ ລະຈັກໄດ້ບໍ່ໄດ້ບໍ່ຈັກ. ໂອ້ ຫົວຍາວ ຫົວໃຫຍ່ເດ້. ບໍ່ໄດ້ຖາມລາວ. ລາວຫວ່ານແຮງເປັນ. ບໍ່ ເປັນໄດ໋ວີເອີຍ ລາວຫວ່ານເປັນຢູ່ໄດ໋ ເປັນຢູ່ບໍ່ໝານນຳນະບໍ່ສົມ. ຫົວໃຫຍ່ໜ້ອຍ. ໃຫຍ່ບໍ່? ມັນໃຫຍ່ປະ? ສ່ວນຕົວມັນຫັກມັນໃຫຍ່. ຂຸດຫາແມ່ໜ້ອຍ ສຽມຊື່ນະ ຈອກຫາດູຫາ. ຕົວສົດນຳເດີ. ເຫັນບໍ່? ຍັງຄິດວ່າມັນໃຊ່ດອກ. ເຫັນບໍ່? ໂອ້ຍ ຫົວນ້ອຍນະ. ຫົວນ້ອຍກໍຢາກໄປພໍໃຈ. ນີ້ນະ ຫົວນີ້ນ້ອຍນີ້ ນີ້ ນີ້ ຕົວນີ້ ມັນຢູ່ຈັ່ງໃດວະ? ຢູ່ແບບນີ້ນະ ເອົາ ແບບນີ້ແຫຼະມັນຢູ່. ເຮັດມາໜ້ອຍ. ແມ່ນບໍ່? ບໍ່ ຄົນລະດັບເລີຍ. ບໍ່ແມ່ນໜ້ອຍເອີຍ. ຫົວນີ້ອັນນີ້ໜ້ອຍ ນີ້ ຫົວນີ້ ນີ້ ຫົວນີ້ມັນຈະ ນີ້ ມັນຢູ່ໂດນ. ຂັບໄດ້ໄປປາກັບແມວໄປຊັ້ນເນາະ. ຮະ? ມື້ເຊົ້ານີ້ໄດ໋ ແມວໄປ. ໂອ້ຍເນາະ ປາຄໍ່ຈະເພິ່ນບໍ່? ເພິ່ນໄດ້ປາຄໍ່ໃຫຍ່ເຕີບບໍ່? ອັນນີ້ບໍ່ທັນເບິ່ງຊ້ຳພີ່ນ້ອງ ຈະເພິ່ນໄດ້ປາບໍ່ໄດ້ວ່າແມວໄປຫວາ? ວ່າຊ່ຳແຂນ ຊ່ຳແຂນ. ອໍ ໄປ ແມວໄປຊ້ຳ. ຊ່ຳນີ້ໄດ້ລາວ ຊ່ຳລຳມັນນີ້ແຫຼະ. ອໍ ໃຫຍ່ເຕີບແລ້ວເນາະ. ໂອ້ ເກືອບໂລພຸ້ນແຫຼະ. ອໍ ປາຄໍ່ ໂອ້ ມື້ເຊົ້ານີ້ຮະ ມັນບໍ່ແມ່ນອາຫານຂອງເຮົາ ຄັນວ່ານັ້ນແຕ່ກໍໄດ້ ຖືກເບັດໃນໜອງຊະນີ້ແຫຼະພີ່ນ້ອງ ແມວໄປວ່າຊັ້ນ ມື້ເຊົ້ານີ້ ໄລ່ນຳກໍບໍ່ທັນບໍ່ ຈັກມັນເອົາໄປທາງໃດເນາະ ບໍ່ແລ້ວ. ໂອ້ຍ ໄລ່ເຫັນແຕ່ຂາບ. ເຫັນບໍ່ໜ້ອຍ? ເຫັນບໍ່ໜ້ອຍ? ເຫັນແລ້ວ. ດີໃຈແລ້ວ ເຫັດທອດແລ້ວ. ຕົວໃຫຍ່ນະ. ກິ້ວສາລະວັນຈັກບາດໂລໜ້ອຍ? ໂອ້ຍ ກິ້ວສາລະວັນ. ໃຫຍ່ພໍສາລະວັນຈັກບາດໜ້ອຍ? ໂອ້ຍ ສຽມກໍຄື ແມ່ ແມ່ ສຽມໃຫ້ແມ່ນສຽມຕົວເອງກໍມາບໍ່ຈັກນະ ສຽມຕົວເອງກໍມາແຕ່ເຮືອນນະ ເວົ້າສຽມຕົວເອງກໍເປັນບາດ. ໂອ້ຍ ຈົມລົງໜອງຊະເນາະ ໂຍນລົງນ້ຳ ແມ່ນບໍ່ໄດ້ອາບນ້ຳບໍ່ຈັກນີ້ ອາບຢູ່ບໍ່ນ້ຳນະ ບໍ່ໜ້ອຍ? ອາບແລ້ວ. ແມ່ນບໍ່ ເຫັນໃສ່ເສື້ອຕົວເກົ່າ ເອັດ ໂຕນນ້ຳແທ້ໆ ມື້ນີ້ຫາ ຈົມຖິ້ມລົງນ້ຳລົງຊະນີ້ນະ. ຍັງຍາວ ຍັງເມື່ອຍລະ. ອັນມັນບໍ່ວິນນະ ເລາະແຕ່ພຸ້ນບຸ ຍັງບໍ່ສຸດຢູ່. ຍັງ. ອໍ ຍາວດິສະ ລໍລຸ້ນເບິ່ງດູໂຕນີ້ ຄືພິລຶກແທ້ນີ້ ໄປເລື້ອຍໆເນາະ. ໂອ້ ຕັ້ງແຕ່ຜູ້ ເບິ່ງຊິອອກກະຊາມ ມັນຊິຍາວຮອດໃສນີ້ເນາະ. ຍັງບໍ່ສຸດຢູ່ ຍັງຢູ່. ໂອ້ ເປັນແມັດເພິ່ນບອກວ່າດອກເຮີ້ຍເນາະ ລຶກແທ້ນີ້ ພີ້ ຕັ້ງແຕ່ພີ້ ມັນພຸ້ນ. ແມ່ນຫຼາຍເງົາບໍ່ວີ ສຸດແຫຼະ ຍັງບໍ່ສຸດຢູ່ ມັນແມ່ນຢູ່ບໍ່? ອໍ ເບິ່ງ ເບິ່ງ ຊິຈົກໄປຢູ່ພຸ້ນເບິ່ງ ແນ່ ໂອ້ ສະແດງວ່າຢ້ານ. ລອງງັດຂຶ້ນເບິ່ງດູຫາ ເອົາຂຶ້ນເບິ່ງດູ ຢາກເບິ່ງມັນຍາວປານໃດ. ໂອ້ ຕັ້ງແຕ່ພຸ້ນໄດ້ບໍ່ຊົງເອີຍ. ມີແຕ່ພີ້. ເພິ່ນນຳຢູ່ຕະຫຼອດ ຈອກ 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 ຈອກໄປຢູ່. ດຽວນີ້ນະ. ເອີ ບໍ່ໄດ້ໃຫຍ່ດອກ ເບິ່ງ. ໂອ້ ໃຫຍ່ເຕີບບໍ່? ເຮັດ ນ້ອງທັນວາກໍຍັງຢູ່ນຳແມ່ພີ່ນ້ອງ ທາງແມ່ເພິ່ນເອົາ. ຮະ? ໂອ້ ທັນບໍ່? ໄດ້ບໍ່ໃຫຍ່? ໃຫຍ່ເຕີບແລ້ວໜ້ອຍເນາະ. ນີ້ຫັກ ຫັກແລ້ວ ໂອ້ຍເນາະ. ເອົາຂຶ້ນມາຕໍ່ເບິ່ງ. ນີ້ ຫັກຄົນລະທ່ອນບາດນີ້. ເອົາ ບາດນີ້ ສຸດແລ້ວ. ໂອ້ ຍາວເຕີບແລ້ວໜ້ອຍເນາະ. ພິລຶກອະໄລພຸ້ນ ເຫງົາດຽວພີ່ນ້ອງເອີຍ. ອັນນັ້ນລະມັນງັດບໍ່ຢາກຂຶ້ນເນາະ. 70 ເຊັນພຸ້ນແຫຼະ. ໂອ້ຍ ພຸ້ນແລ້ວ 70 80 ພຸ້ນແລ້ວ ລະດັບນີ້. ວິດີໂອເອີ ບໍ່ ມັນກິນດຶກໄປແທ້ມື້ນີ້. ຊວນພາກັນຫວ່ານປາຢູ່ພີ່ນ້ອງເອີຍ ນ້ອງຈ້ອຍ ນ້ອງຖ້ວຍ ບ່າວດຳ. ເຮັດ ໜຶ່ງ ສອງ ເຮັດວຽກ. ໂອ້ຍ ຫັກເບິດໜ້ອຍເອີຍ ມັນບໍ່ຂຶ້ນເນາະ. ເຫງົາໃດກໍບໍ່ຂຶ້ນພີ່ນ້ອງ. ຂາດເບິດຄູ່ຫົວຕົວໜ້ອຍ. ວິນໜ້ອຍຜູ້ດຳ ເປັນວິນ. ນີ້ ຫົວນີ້ ນຳແຕ່ຫົວ ເປັນວິນໜ້ອຍ. ບໍ່ຕ້ອງຕັດອີກ. ນີ້ມັນບົກເລີຍ. ແມ່ໄປໃສໜ້ອຍມື້ນີ້? ຢູ່ ຢູ່ເຮືອນ. ເອີ ເອົານ້ອງນ້ອຍນັ້ນແຫຼະເນາະ ນ້ອງນຸດນັ້ນແຫຼະເນາະ. ລຳຍອງບໍ່ ຈ້ອຍຕ່າງຫາກ. ລຳຍອງຫຼາຍຜົວ. ລຳຍອງ. ທາງນັ້ນໄດ້ຢາກກິນນົມບໍ່ໄດ້ ກິນນົມແມ່ບໍ່ ບໍ່ໜ້ອຍ ຫຼືວ່າກິນນົມກະປ໋ອງ? ນົມແມ່. ນົມແມ່. ດູດຕົວນະ. ຮະ? ນົມອັນນັ້ນຜົງນະ ເພິ່ນບໍ່ກິນ. ບໍ່ກິນບໍ່? ກິນແລ້ວກໍຮາກ. ເອີ ນົດໄດ້ ກິນນົມກະປ໋ອງໄດ້ ຮາກແຕກແລ້ວເນາະ. ລອງແລ້ວບໍ່ນະ? ລອງບໍ່? ໃຫ້ລອງອີກ ຮາກແຕກເອຍແລ້ວເນາະ. ກິນອີ່ຫຼີຫຼໍແລ້ວເນາະ ທາງນັ້ນເນາະ. ນີ້ ເຈັບໄວ້ໜ້ອຍ. ເອົາ ພີ່ນ້ອງເອີຍ ແນວໃດຈັ່ງເຫັນເຫງົາມັນຫັ້ນນະ ເຫງົາມັນຈົມດິນ. ແມ່ເຫັນຫັກ ເຫັນແຕ່ອັນນັ້ນມັນລະເດືອນເລີຍ ອັນນັ້ນເສຍເບິດເດ້. ຍາວຢູ່ເນາະ ຫົວມັນເນາະ ມີແຕ່ມັນຫັກ ພີ່ນ້ອງເອີຍ ຊ່ຳຊິນຳນ້ອງໜ້ອຍ ເປັນວິນໂລດ. ຢາກກິນນ້ຳເດ້. ຈັກຊິລອດບໍ່ລອດ ເຈົ້າວ່າຊີ້ໄງ. ໂອ້ຍ ຈັກຊິລອດບໍ່ລອດ ພີ່ນ້ອງເອີຍລະ. ເອົາໄມ້ໜ້ອຍ ບໍ່ຢ້ານບໍ່ ຊິຈົກ. ໜໍ່ຈອກບໍ່? ໜໍ່ຈອກໜ້ອຍໆ ຈອກບໍ່? ຢ່າດຶງໄດ້ໄໝ? ພໍດີ ນີ້ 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 ໂອ້ຍ ຕະຫຼອດ ຕະຫຼອດ ຕະຫຼອດເນາະ. ເຈົ້າເພິ່ນນະ ລຸຍນ້ຳແຕ່ເຊົ້ານີ້. ສຸດແລ້ວຕົວນີ້. ໂອ້ຍ ໂອ້ ເຈັບເອວເດ້ ພໍຕະກົນມານີ້ກະ ບໍລິສັດຂຸດຫຼຸມເສົາເນາະ. ບໍ່ຄືເຮົາກົນຢູ່ດົງເນາະ ເອົາເຫຼັກກົນແບບນີ້ເລີຍ. ອັນນີ້ງັດຊົງຊິບໍ່ຂຶ້ນຢູ່ດອກ ຕົວນີ້ ຂຶ້ນບໍ່? ນຳ ອັນນີ້ບໍ່ຂຶ້ນເລີຍ ດິນມັນແໜ້ນເນາະ. ແມ່ນ ຄັນດິນຜົງດິນຊາຍ ໄດ້ຢູ່ ຍາວຢູ່ຫົວມັນນະ ຫົວມັນຍາວຢູ່. ໂອ້ ສົ່ງຂາດເລີຍພໍດີ. ນາຍຍັງສົ່ງຂາດອີກບາດນີ້. ໂອ້ ນາຍກໍສົ່ງຂາດເລີຍບາດນີ້ ເສັດອາຍແລ້ວບາດນີ້. ບໍ່ແຮງ ກ້ອງໄລ່ຈີ້ເອົາບາດ ສົ່ງຂາດ. ພໍດີຈະໃຫ້ ຂາດຄືຂາດ ຂ້ອຍໃສ່ສົ່ງເລີຍ. ມັນຈະເພິ່ນໃສ່ມອງບໍ່ນະ? ລະວັງຖືກປາແຊລມອນເດີ. ປາແຊລມອນເລີຍປາ. ບໍ່ແຮງເນາະ ປາແຊລມອນ. ເພິ່ນດັກມອງພີ່ນ້ອງເອີຍ ຫາອາຫານເຊົ້ານີ້ແຫຼະ ບໍ່ມີແນວກິນເນາະ ບໍ່ມີເງິນຊື້ແລ້ວພີ່ນ້ອງເອີຍ ເຮັດງານຊຸມື້ ບໍ່ມີເງິນໃຊ້ບາດ. ໂອ້ຍ ຍັງໃຄໄດ້ມີນ້ອງຊະນີ້ແຫຼະພີ່ນ້ອງເອີຍເນາະ ພໍໄດ້ຈອບລົງ. ໂອ້ ນ້ອງຈ້ອຍ ນ້ອງຖ້ວຍ. ນ້ຳກໍໃສດີຢູ່ໄດ໋ພີ່ນ້ອງເອີຍເນາະ. ໂອ້ຍ ຂຽວທຸ່ມ ນັ້ນລະ ບໍ່ຢາກໃຫ້ທາງນ້ອງໆເພິ່ນລົງປານໃດພີ່ນ້ອງເອີຍ ຢ້ານນ້ຳມັນຂຸ້ນ. ເຮົາຢູ່ນີ້ເຮົາໃສ່ຫົດຜັກຫົດຫຍ້າພີ່ນ້ອງເນາະ ມັນຈັ່ງສະອາດງາມຄັກພີ່ນ້ອງເອີຍ. ນ້ຳມັນໃສດີກະຄັກເນາະ ນ້ຳມັນບໍ່ຂຸ້ນ. ວຽກ ໄປພີ່ນ້ອງເອີຍ ດຽວຊວນແມ່ໆ FC ໄປເຈາະເບິ່ງທາງນ້ອງທັນວາເພິ່ນກ່ອນເນາະ. ເຫັນແມ່ FC ເພິ່ນເມັ້ນ ຄິດຮອດນ້ອງທັນວາເດ້ ບໍ່ເຫັນນ້ອງຫຼ້າໄປຖ່າຍເລີຍພີ່ນ້ອງເອີຍເນາະ. ຈະເວົ້າຫຍັງໜ້ອຍ? ມິນບໍ່ນີ້ມີຫຍັງ? ເບີນ. ຮະ? ເບີນ. ເບີນ. ໄປ ດຽວໄປເບິ່ງກ່ອນພີ່ນ້ອງເອີຍ. ດຽວມື້ນີ້ຢູ່ພີ່ນ້ອງ ດຽວເຊັກຄອກແບ້ກ່ອນເນາະ. ອອກໄປແລ້ວພີ່ນ້ອງເອີຍ ແບ້ນ້ອງຫຼ້າອອກໄປ ຈັກມັນອອກທາງໃດບໍ່ພໍ່? ແບ້ນີ້ມັນອອກໄປທາງໃດພໍ່? ເຫັນບໍ່ຮູ້ອອກເດ້ນີ້ ອອກໄປເບິດ ຍັງແບ້ສີ່ໂຕ ອອກໄປສີ່ໂຕ. ຮະ? ມັນລອດຫວ່າງໃດ? ແຈທາງພຸ້ນບໍ່? ເອົາ ພີ່ນ້ອງເອີຍ ດຽວມາສ່ອງເບິ່ງທາງພີ້ກ່ອນ ໄດ້ຈັກໂຕ ໝານນະບໍ່? ຄືວ່າມື້ເຊົ້ານີ້ເພິ່ນໄດ້ປາຄໍບັກໃຫຍ່ດຳເວີຍ ເພິ່ນວ່າເກືອບໂລພຸ້ນແຫຼະ ເພິ່ນເວົ້າ ແມວໄປ. ໂອ້ຍ ແມວນະມາປີງ ໄດ້ຢູ່ບໍ່ຖ້ວຍ? ໄດ້ຈັກໂຕອະ? ໄປ ດຽວເຂົ້າໄປເຈາະເບິ່ງທັນວາກ່ອນພີ່ນ້ອງເອີຍ. ໝູ່ເຮັດວຽກຕົວເອງນອນຢູ່ເບິ່ງ ໄປຫາກໍໜ້າຈັກບາດໜຶ່ງ. ດຽວເລີຍ ພາກັນຮຸບມາພີ້ເບິດໄດ້ບາດເດ້ເນາະ. ມາຢູ່ເຮັດຢູ່ເຮັດກິນຢູ່ພີ້ເບິດພີ່ນ້ອງເອີຍ. ຈະມາກົນມັນອີກຢ່າງກໍໄດ້ເນາະ. ໃສ່ ທາງແມ່ກໍນັ່ງເຝົ້າຢູ່ພີ້ຢູ່ບໍ່? ພີ່ນ້ອງ ດຽວໄປເບິ່ງທັນວາກ່ອນ. ໂອ້ຍ ແມ່ເອີຍ ໝານ້ອຍເຂົ້າມາຊ້ຳ. ມາ ດຽວນ້ອງຫຼ້າຂໍອະນຸຍາດພີ່ນ້ອງອອກໝານ້ອຍກ່ອນ ດຽວມັນຄຸບນ້ອງທັນວາເພິ່ນ. ໄປພີ່ນ້ອງ ເປັນຈັ່ງໃດ ຫຼັບແລ້ວບໍ່ແມ່? ນອນຫຼັບ. ຫຼັບແລ້ວ? ຫຼັບແລ້ວ. ພີ່ນ້ອງເອີຍ ເບິ່ງ ແມ່ນຫຍັງເນາະ ໝູ່ເຮັດວຽກຕົວເອງມານອນຢູ່ມື້ນີ້. ໂອ້ ຫຼັບແລ້ວພີ່ນ້ອງເອີຍ ເບິ່ງ ເພິ່ນນອນຫຼັບແລ້ວ. ນີ້ ມື້ຄືນນີ້ເພິ່ນນອນບໍ່ຫຼັບເດ້. ຈັກໂມງມື້ຄືນນີ້? ເພິ່ນແອບຄືນນີ້. ແມ່ນບໍ່? ເອົາແຕ່ 8 ໂມງ. 8 ໂມງແລງເນາະ. 8 ໂມງແລງຈົນຮອດ 12 ໂມງກາງຄືນ ທ່ຽງຄືນ. ໂອ້ ບັດນີ້ນອນແຕ່ 12 ໂມງຈົນຮອດອັນ 3 ໂມງເຊົ້າ ລຸກກິນນົມແລ້ວກໍນອນຕໍ່. ນີ້ ຫາກະຕີງ. ນັ້ນ ເຫັນກ້ອງມາແລ້ວຕີງໃຫ້ເບິ່ງແລ້ວເນາະບາດນີ້. ນັ້ນ ໝູ່ເຮັດວຽກເບິ່ງ ເຕງນອນເບິ່ງ ທັນວານີ້ເບິ່ງ. ເອົາ ພີ່ນ້ອງເອີຍ ຄືຊິຫຼັບຄັກແລ້ວບາດນີ້ເນາະ. ເພິ່ນບໍ່ໄດ້ນອນຄືນນີ້. ບໍ່ໄດ້ນອນເບິດຄືນເນາະ. ໂຢ ນອນແລ້ວ ທ່ຽງຄືນຈັ່ງໄດ້ຫຼັບ. ເອົາ ພີ່ນ້ອງເອີຍ ນອນຄັກຂະໜາດສະໜິດບາດນີ້. ເປັນຈັ່ງໃດແມ່ ຄືວ່າມາຢູ່ພີ້ບາດ ສຽງລົດເນາະ ຢູ່ພຸ້ນ. ຢູ່ພຸ້ນກໍສຽງລົດ ມັນນອງມັນນັນອະໄລ ມັນດີ້ນຍຸບເອົາຍຸບເອົາ ແລ້ວດີ້ນຕະຫຼອດເນາະ. ແມ່ນ. ແຮງບໍ່ນອນເລີຍເນາະ ຄັນຢູ່ພຸ້ນ. ແມ່ນ ແລະຢາກໃຫ້ແມ່ເພິ່ນອອກມາເຮັດວຽກແດ່ ກົນມັນ. ພີ່ນ້ອງເອີຍ ກະອັນນັ້ນແຫຼະ ກະດີຄືກັນພີ່ນ້ອງເນາະ ມາຢູ່ພີ້ກໍໄດ້. ເອົ້າ ມືນຕາໄດ້ບາດນີ້ ເຮັດວ່າໄດ້ໄຫ້ເນາະ ກວນເພິ່ນນອນເພິ່ນໄຫ້ເນາະ. ໃຈແຕ່ໝານ້ອຍນະພີ່ນ້ອງເອີຍ ຢ້ານມັນຄຸບ ຄຸບນ້ອງທັນວາເອົາອີກແລ້ວເນາະ. ນອນຫຼັບສະໜິດແລ້ວພີ່ນ້ອງເອີຍ. FC ຫຼາຍໆຄົນກໍຄິດຮອດຄືກັນວ່າຊັ້ນ ບໍ່ເຫັນນ້ອງຫຼ້າຖ່າຍຫຼາຍມື້ພໍສົມຄວນຢູ່. ຖ່າຍໃຫ້ແມ່ໆ FC ເບິ່ງນີ້. ເພິ່ນນອນ ເຫັນບຸຍລຸຍຢູ່ພີ່ນ້ອງເອີຍ ອ້ວນເນາະ. ອ້ວນນະ. ເຫັນທາງແມ່ເພິ່ນຈົ່ມວ່າ ກົນມັນຊື້ໜໍ່ໄມ້ທັນວາ ທັນວາກ່ອນວ່າ. ກົນມັນແຫຼະ ເຮັດງານກໍບໍ່ຄ່ອຍຊິໄດ້ເງິນ ເຮັດໄປມາລັກປອກແປກໄປ. ກໍໄດ້ຢູ່ ແຕ່ກໍພໍມີແຕ່ເອົາໄປໃຊ້ໜີ້ເບິດພີ່ນ້ອງເອີຍ. ຕິດໜີ້ ຢືມເງິນເຂົາກ່ອນເນາະ ເວົ້າງ່າຍໆ ເອົາເງິນເຂົາ. ໄປເກີດລູກກໍຮອດ 5 ລ້ານປາຍພຸ້ນ 7 ລ້ານ. ດີ ມີແຕ່ ໄຫຼໄປໄຫຼມາ ມີແຕ່ຄ່າລາງ. ໂດຍ ເບິດຢູ່ 6 ລ້ານ 7 ລ້ານເນາະ. ແຕ່ກໍດີ ກໍມີທາງແມ່ອ້ອຍເພິ່ນເພີ່ມຢູ່ພີ່ນ້ອງເອີຍ ຕື່ມຢູ່ເນາະ. ແມ່ນບໍ່ມີແມ່ອ້ອຍ ແຮງເຕັກເນາະ. ເພິ່ນຊ່ອຍແຮງເຕັກ ນີ້ເພິ່ນຊ່ອຍ ສາທຸແຫຼະ. ເປັນບຸນຂອງນ້ອງຄັນວາເພິ່ນພີ່ນ້ອງເອີຍເນາະ. ເປັນບຸນຂອງນ້ອງຄັນວາແລ້ວ ແມ່ອ້ອຍຊ່ອຍ. ນີ້ກໍຊວນກັນຮຸບອອກມາແຫຼະ ມາກົນມັນອັນນີ້ ຕາກມັນ ພໍໄດ້ຊື້ນົມໃຫ້ຫຼານນີ້ແຫຼະ. ນົມກໍສອງສາມມື້ຕໍ່ກ່ອງ ສອງສາມມື້ຕໍ່ກ່ອງ. ກ່ອງໜຶ່ງແສນປາຍແຫຼະ. ພີ່ນ້ອງເອີຍ ເອົາຊະພີ່ນ້ອງເນາະ. ໂອເຄ ໂອເຄ ບັດນີ້ສຳລັບຄລິບນີ້ກໍໄດ້ ຊິຂໍໂຕໄປກ່ອນພີ່ນ້ອງເອີຍ. ຈັ່ງໃດກໍໄດ້ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ສະບາຍດີທັນວາ ເຫັນບໍ່? ສະບາຍດີແມ່ລູກ ສະບາຍດີແມ່. ຂ້ອຍນອນແລ້ວນະວ່າ ພີ່ນ້ອງແມ່ ປ້າລຸງແມ່ ສະບາຍດີ. ແຮງວິດຄີງໃສ່ ໂອ້ ແຮງວິດຄີງໃສ່ພຸ້ນ ໂອ້ ໂອ້ຍ ໂອ້ ໂອ້ ບໍ່ສະບາຍດີ ແຮງວິດຄີງໂຊອີກ. ສະບາຍດີລູກ ສະບາຍດີ. ໂອ້ ເອົາ ເອົາ ຕີງລະບາດນີ້. ໂອ້ ພີ່ນ້ອງ ຫຼັບຕໍ່ ໄປຊະ ດຽວນ້ອງດາວອອກໄປນອກກ່ອນ ພີ່ນ້ອງເອີຍເນາະ. ເອົາ ເມັດໄຂ່ ເອົາມຸ້ງກວບຄືເກົ່າແຫຼະ ຍຸງຫຼາຍອະ ພີ່ນ້ອງເອີຍເນາະ. ມີແຕ່ຍຸງໂຕໃຫຍ່ໆ ໄດ້ຢູ່ເຮືອນນ້ອງຫຼ້າກໍໄດ້. ມາ ອອກໄປນອກກ່ອນ ພີ່ນ້ອງເອີຍ ບາດນີ້. ໄປຊະພີ່ນ້ອງເອີຍ ໂອເຄ ສຳລັບຄລິບນີ້ກໍໄດ້ເນາະ ຊິຂໍໂຕໄປກ່ອນພີ່ນ້ອງເອີຍ. ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ສຳລັບດອກບັນໄດຮຽບຮ້ອຍແລ້ວພີ່ນ້ອງເອີຍ. ນີ້ເດ້ ເອົາ ໂອເຄ ສຳລັບຄລິບນີ້ກໍໄດ້ ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນນະພີ່ນ້ອງເນາະ. ເອົາ ຈັ່ງໃດກໍໄດ້ ຊິຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.